ສະບາຍດີທຸກຄົນ, ມື້ນີ້ລິວຊິພາທຸກຄົນໄປເບິ່ງເຕົາຖ່ານ, ເຕົາຖ່ານແບບເຕົາດິນເນາະ ທີ່ເຂົາເຮັດຢູ່ແຖວບ້ານນອກເນາະ, ແຕ່ວ່າເຕົາຖ່ານນີ້ມັນຢູ່ໃນເມືອງເນາະ, ກໍເລີຍຊິພາທຸກຄົນມາເບິ່ງເນາະ ວ່າມັນເປັນແບບໃດ. ອັນນີ້ເຕົາຖ່ານ ເປັນຟືນກອງຢູ່ໃນນີ້ ສົ້ນມັນກອງໃນ ດຽວຊິພາເບິ່ງຂ້າງໃນເຕົາຖ່ານເປັນຈັ່ງໃດນະ. ມັນງາມກວ່າ ເຕົາຖ່ານບໍ່ແຕກຢູ່ບໍ່ຕູ້? ມັນມີຫຍັງຢູ່ເຕົາຖ່ານ? ວ້າວ ໂຕນີ້ບໍ່ທັນໄດ້ເຜົາຫວາ? ວາງລົງເລີຍນະ. ອັນນີ້ເປັນເຕົາຖ່ານ. ວ້າວ ຂ້າງໃນມີອັນນີ້ຄົນ. ໂຕນີ້ອັນແລ້ວແລ້ວຫວານີ້ຕູ້ ໂຕນີ້ນະ? ບໍ່ ມີແຕ່ເຮົາຊິແປງດັງໃໝ່ນັ້ນນະ. ເອົາ ໂຕນີ້ຍັງເຜົາບໍ່ທັນແລ້ວຫວານີ້? ມັນເຜົາບໍ່ໄໝ້ນີ້ ວ່າ ໂອ້ ຟືນດັງມັນບໍ່ພໍ. ເຜົາບໍ່ໄໝ້. ເຕົາກໍຊິເປັນປະມານນີ້ເນາະ. ບັນຍາກາດ ມາແມ່ນະ ມາກ່ອນ ວາງໃຫ້ ວາງປະຕູພຸ້ນ. ເຂົ້າມາແລ້ວໃຫ້ກູ. ອ້າວ ດຽວເຮົາມາຖ່າຍຕໍ່ແປັບໜຶ່ງ ເຮົາໄປຖ່າຍ ເອົາ ໂຊກດີລູກເຕົ້າກໍໄດ້ນະ. ບ້ານຢູ່ໃສນະລູກ? ດຽວຢູ່ເທິງນີ້ເດ້ເຮົາ. ອັນນີ້ຈົນມານອນນີ້ເລີຍຫວາ? ນອນແຮມຄືນນີ້ເລີຍຫວາ? ນອນຢູ່ພີ້ແລ້ວ ບໍ່ນອນເດ້ ກໍລັກເອົາເບິດແລ້ວ ບໍ່ເກັບເປັດໄກ່ນີ້ນະ. ອັນນີ້ເພິ່ນບ່ອນນອນເນາະ ມາ ມັນແປງສຽງກໍແປງບໍ່ໄດ້ ເອົາໄມ້ເກັບໄມ້ເລັກນ້ອຍ ນອນເຝົ້າເຕົາຖ່ານ. ຢູ່ເທິງດົງຄຳຊ້າງເຮົານີ້ຫວາ? ໂດຍ ແມ່ນແຫຼະ. ລ້ຽງໄກ່ເດີຕູ້ນີ້. ໄກ່ສອງແມ່ນະ. ເຮົາຊິໄປຖ່າຍຢູ່ອັນທາງໜ້ານີ້. ໄກ່ແດ່ ກະເປັດແດ່ ເປັນງວງແດ່. ມັນທຶນບໍ່ຫຼາຍນະ ລູກພໍ່ມັນນະ. ໂດຍ ແຕ່ພໍ່ກໍຢາກໄດ້ເປັນ 30-40 ພຸ້ນລະ ເປັດໄກ່ກໍໄດ້ນະ. ອັນທາງໜ້ານີ້ກໍແມ່ນຂອງຕູ້ຫວາ? ເຮົາບໍ່ແມ່ນດິນເຮົາ ດິນເພິ່ນ ເຮົາມາເຮັດສວນເຮັດນາ. ນ້ຳຖ້ວມແລ້ວພໍ່ກໍໄປປະເຮັດສວນເລີຍ. ທາງຫຼັງນີ້ກໍຊິເປັນສວນນະທຸກຄົນ. ເປັນສວນ. ວ້າວ ໃນຫຼັງໂຮງງານນ້ຳດື່ມອາເມຊິງເນາະ. ດອກໄມ້ ທາງສວນກໍຊິມີດອກໄມ້ ດອກດາວເຮືອງ ກໍຊິມີປູກມະເຂືອ ອັນນີ້ກໍຊິມີໝາກເຜັດ ໝາກເຜັດນ້ອຍ. ນີ້ກໍຊິມີມະເຂືອ. ຢູ່ໃນສວນນີ້ເພິ່ນກໍຊິລ້ຽງໄກ່ໄປນຳ ເຫັນວ່າມີໄກ່ນຳ ແລ້ວກໍມີເປັດໄຂ່ນຳ. ອັນນີ້ກໍໄກ່ ໄກ່ກຳລັງໄຂ່ເນາະ ກຳລັງງາມ. ເຈົ້າຂອງສວນ. ນີ້ເບິ່ງມັນແຫ້ງນີ້ ຝົນຕົກແລ້ວນ້ຳຊອກແຫ້ງ ກໍມັນຊິໄຟນຳ ຄືນເຮົາກໍຊິບໍ່ໄດ້ຫຼາຍ. ຂ້ອຍເຫັນເຈົ້າຢູ່ນີ້ດົນລະຕູ້ ຈັກປີແລ້ວເຈົ້າມາຢູ່ນີ້ ເຮັດຢູ່ນີ້ນະ? ເພາະເຮັດຕາຕົວ ເຮັດຕົວນີ້ຫວາ? ແມ່ນລະ. ໄດ້ປະມານໝູ່ 11-12 ປີນີ້ແຫຼະ. ແຕ່ພໍບໍ່ໄດ້ເຂົ້າໄດ້ 2 ປີ ປີນີ້ບໍ່ໄດ້ເຮັດຈັກໜ້ອຍເລີຍນີ້ນະ. ປີກາຍເຮົາມາເຮັດແລ້ວ ເຂົາເຈົ້າມາຕັນເຮັດເຮືອນໄດ້ຫຼັງດຽວ. ເຮັດນາເລີຍ. ເຮັດນາອາໄສຢູ່ນີ້ລະບໍ່. ແລ້ວເຂົາເຈົ້າມາຕັນ ເຂົາເຈົ້າບໍ່ຈົ່ງຄອງ ແລ້ວກໍນ້ຳຖ້ວມເລີຍ. ນ້ຳຝົນຕົກລົງມາແລ້ວມັນໄຫຼລົງມາທາງພີ້ ທາງນັ້ນກໍລົງມາພີ້ເດ້. ການເງິນກໍມັນກໍທັງລົງມາພີ້ ຖ້າມັນຫຼາຍແທ້ຈະຄ່ອຍສັ່ງຄືນ. ການເງິນນັ້ນນະ. ເອົາໄປວະ ໄປ. ເອົາຕູ້ ເວລາເຮົາຈູດເດ້ ເຮົາຈູດຈັ່ງໃດນີ້? ຊົນກັນນັ້ນເດ້ ບໍ່ເປັນຫ້ອມ ຫ້ອງນັ້ນເດ້. ເຮົາຢາກເຫັນເວີຍ ນີ້ຫວາ? ເອີ ຈູດນັ້ນລະ ເຮົາຈູດ ເວລາຈູດ ຈູດຢູ່ທາງນີ້. ເອີ ຈູດທາງນີ້. ອໍ ດັງໄຟຂຶ້ນ ດັງໄຟນ້ອຍ ດັງໄຟໃຫຍ່ບໍ່? ຈະເຫັນເຈົ້າຈູດມື້ໃດຈັ່ງຊີ້? ໂຕນີ້ລະບ່ອນໂຕໄຟສົ່ງນີ້ນະ. ເຮົາອັດແລ້ວເຮົາກໍໄດ້ປິດໂຕນີ້. ເອົາໄມ້ຫຍັງມາເຮັດກໍໄດ້ຫວາ ຖ່ານນີ້ບໍ ຫຼືວ່າເປັນຕ້ອງ? ເອີ ມັນກໍໄດ້ໝົດສູ່ຖ່ານ ໄດ້ໝົດສູ່ໄມ້ຫັ້ນແຫຼະ ແຕ່ວ່າຕ່າງແຕ່ມັນໄມ້ໜັກໄມ້ເບົາ. ຄັນໄມ້ໜັກໄມ້ເບົາມັນກໍຕ່າງກັນ ໄມ້ເບົາແທ້ເຮົາຂາຍມັນກໍລາຄາຖືກ ໆ. ຕ້ອງເອົາໄມ້ແບບເນື້ອແຂງແມ່ນບໍ່? ເອີ ຄັນໄມ້ເນື້ອແຂງແລ້ວມັນລາຄາແພງ. ໄມ້ແຕ້ບໍ ໄມ້ມະຂາມບໍຊີ້. ໄມ້ມະຂາມໜ້າຈະດີເນາະ. ເອີ ຄັນໄມ້ມະຂາມແທ້ມັນ ຄືເຂົາທຳລູກກອມລູກຫຍັງເຂົາກໍມາເອົາ. ຄັນຜູ້ເຂົາມັກໄດ້ ເອົາອາໄສເອົາແຕ່ເງິນນັ້ນຊື່ໆ ກໍມາດັງໄດ້ ດັງໄດ້ ດັງຖ່ານນະ. ມັນບໍ່ເປັນຫຍັງດອກ ວ່າຄືວ່າບໍ່ເປັນ ມັນຄັນມັນຄາຍກໍມີເດ້ ກໍມັນ ບໍ່ ມັນມີບາງໄມ້ນະ ທີ່ແບບເຮົາເຄີຍດັງແລ້ວມັນແຕກນະ ເຂົາຈະເອົາໄມ້ຫຍັງມາເຮັດນະ? ມັນແຕກ ສ່ວນຫຼາຍໄມ້ບົກກັບໄມ້ເຄັງ. ດັງກັບແຕບແຕບນີ້ ໄມ້ເຄັງແລະໄມ້ດູ່. ມັກແຕກ. ເຈົ້າເຜົານີ້ມາດົນແລ້ວບໍ່ ເຈົ້າເຮັດອັນເຕົາຖ່ານນີ້? ໂອ້ ດົນແລ້ວ ແຕ່ເຮົາທັກບໍ່ໄດ້ເຮັດຫຼາຍ ເຮັດອາໄສແກ້ໄຂເຮົາກັບຂາຍທຳມະດາຊື່ນະ ບໍ່ແມ່ນວ່າເຮົາຊິຕັ້ງເຜົາແລ້ວເອົາໄປສົ່ງໃຫ້ແມ່ຄ້າ ບໍ່ແມ່ນ. ຕ້ອງເຮັດໄວ້ ວ່າເຮົາດັງແລ້ວ ສົມມຸດວ່າລູກຮູ້ຊິ ອີ່ພໍ່ຂາຍເປົາເທົ່າໃດຊັ້ນ ເປົາເທົ່ານັ້ນເທົ່ານີ້ ລູກກໍມາເອົານຳພໍ່ໄປຊັ້ນນະ. ແລ້ວເຮົາພໍ່ກໍໄປສົ່ງໃຫ້. ບໍ່ແມ່ນວ່າເຮົາຊິເຜົາແລ້ວຊິເອົາໄປສົ່ງຮ້ານເຂົາຂາຍຕໍ່ ບໍ່. ມີແຕ່ເຮົາສົ່ງໃຫ້ຄົນທຳມະດາເຮົາຊື່ໆນີ້. ສ່ວນຫຼາຍເຈົ້າເຜົາ ເຜົາຕອນແລງບໍ່? ເຜົາຖ່ານ ເຜົາຕອນແລງບໍ່? ມັນຕອນເຊົ້າ ເຮົາຕາເອົາ ເຮົາທຳຕອນ ທັນຕອນໃດ. ຄັນສົມມຸດວ່າເຮົາຍັດແລ້ວລຽບຮ້ອຍແລ້ວເນາະ ແລ້ວເຮົາກໍຕ້ອງໄດ້ໂບກໄດ້ຫຍັງແປງຄັກດີ ແລ້ວເຮົາກໍໄດ້ແປງຟືນ ບ່ອນແປງຟືນແປງໄຟແລ້ວກໍດັງ. ຖ້າເຮົາແປງແລ້ວ ແລ້ວເຮົາກໍອູດເລີຍ. ໂດຍ ດັງໄຟອູດເລີຍກັບມື້ນັ້ນເລີຍນັ້ນແຫຼະ. ໂດຍ ຄັນມັນຄ່ຳເຮົາກໍໄດ້ຂຸດຕາມຄ່ຳ. ໂດຍ ເພາະວ່າເອົາເວລາຍາດເກັບເວລາເອົາເດ້. ໂດຍ ເອົາເວລາຊິໄປໄລ່ເປັນຊົ່ວໂມງ ຄືຫຍັງເຮົາໄປແລ່ນການບໍ່ແມ່ນເດ້. ມື້ໜຶ່ງແລ້ວບໍ່ ຄັນຖ້າສົມມຸດວ່າເຮົາຕຽມທັງ ເອີ ຄັນເຮົາເຜົາ ຄັນເຮົາໂບກຫັ້ນແທ້ ມັນເບິດມື້ພຸ້ນລະ ໄລ່ ຄັນສົມມຸດເຮົາໂບກ ເລີ່ມໂບກມື້ເຊົ້ານີ້ ຈົນມື້ແລງພຸ້ນລະ ເຮົາຈຶ່ງຄ່ອຍໄດ້ຈູດ. ໂອ້ ຕັ້ງແຕ່ເຊົ້າຈົນຮອດແລງ. ເພາະວ່າເຮົາໄດ້ໂບກ ເພາະວ່າເຮົາເອົາດິນເອົາຫຍັງມາໃນ ຜາໃຫ້ໃນນ້ຳ ແລ້ວກໍມາຄັ້ນຂີ້ຕົມອີກເດ້. ໂອ້ ມັນໄດ້ຄັ້ນຂີ້ຕົມເດ້ ມັນບໍ່ແມ່ນເຮົາຊິມາໂບກໂລດເດ້. ຄັນມາໄລ່ແລ້ວ ໄລ່ທັງເຮົາເອົາຟືນເອົາຫຍັງມາດັງ ມາຈູດ ຈົກແລ້ວອັນພໍດີ 15 ມື້. ປາດ ເຄິ່ງເດືອນ ເຄິ່ງເດືອນ ຄື 20 ປາຍມື້ ວ່າຊັ້ນຊະ. ທັງກຽມໄມ້ ກຽມ ເອີ ທັງກຽມໄມ້ກຽມຫຍັງ ທັງໂບກທັງຫຍັງນະ ໄລ່ 20 ມື້ໂລດແຫຼະ. ໂດຍ ແລ້ວເຮົາກໍໄດ້ຈູດແລ້ວ. ມາຈູດແລ້ວ ພໍດີມາໄລ່ ຄັນເຮົາມາໄລ່ແລ້ວ ເອົາວ່າ ຄັນເຮົາຊິເອົາຊົວຈໍ້ໆ ນັ້ນມັນ ເຮົາໄດ້ເອົານ້ຳຫວດຫຼັງເຕົາ. ໂດຍ ຄັນເຮົາຢາກຈົກໄວຫັ້ນ ເພາະວ່າໃຫ້ດິນໃຫ້ມັນເຢັນຕິ. ແປວ່າໄຟດັນຂຶ້ນມາຫັ້ນບໍ່ ດິນມັນແຫ້ງ ເອົານ້ຳຫວດ ດິນມັນແຫ້ງ ເອົານ້ຳຫວດ. ໂດຍ ໄດ້ມື້ໜຶ່ງ ມື້ສອງ ມື້ສາມ ເຮົາກໍໄດ້ຈົກໂລດ. ໂດຍ ຄັນສົມມຸດເຮົາເຜົາ 20 ມື້ຊີ້ ໄລ່ທັງຫຍ້າທັງຫຍັງຈູດພ້ອມນະ. ຍາກເນາະ ກວ່າຊິໄດ້ຖ່ານນີ້ບໍ່ທຳມະດາ ທຸກຄົນ. ເສຍດາຍທຸກຄົນ ມາພໍດີເພິ່ນຫາກະເຜົາແລ້ວເນາະ. ດຽວຄລິບໜ້າຊິມາຖ່າຍຂັ້ນຕອນຕັ້ງແຕ່ເລີ່ມຕົ້ນໃນການກຽມໄມ້ ແລ້ວກະຊິມາເຜົາເນາະ ວ່າຊິມີວິທີການແນວໃດ. ຢ່າລືມຕິດຕາມເດີ. ບໍ່ທຳມະດາ ຖ່ານ ກວ່າຊິໄດ້ຖ່ານ ຍາກເຕີບ. ຖາມຕູ້ເພິ່ນວ່າປະມານ ໃຊ້ເວລາປະມານ 15 ຫາ 20 ມື້. ໂດຍ ຂອບໃຈຕູ້. ເອົາ ໂຊກດີລູກເຕົ້າກໍໄດ້ນະ. ໂດຍ ໂດຍ. ໃຫ້ພະພຸດພະທຳຄຸ້ມຄອງເດີ. ສາທຸ. ດຽວມື້ໜ້າເຮົາຊິມາຖ່າຍໂຕນັ້ນເດີ. ເອົາປ່າບັກຂົ້ວຂຶ້ນມາຂ້າງໆ ມາຖ່າຍຕື່ມ. ໄດ້ ໄດ້. ອີກເດືອນ ຂອບໃຈຕູ້ ຂອບໃຈຫຼາຍ. ອອກຮວງນັ້ນ. ໂດຍ ໂດຍ.